ສະບາຍດີທຸກຄົນ, ມື້ນີ້ກໍຈະມີກິດຈະກຳດີໆເນາະທຸກຄົນ ສຳລັບສາຍຟຣີທີ່ບໍ່ເຄີຍເຕີມເກມຈັກເທື່ອ ຫຼືວ່າຄົນທີ່ເຄີຍເຕີມແລ້ວກໍສາມາດເຮັດກິດຈະກຳນີ້ໄດ້ຄືກັນ. ກິດຈະກຳນີ້ມີພຽງແຕ່ງ່າຍໆເນາະທຸກຄົນ, ມີພຽງແຕ່ກົດໄລ້ ແລ້ວກໍກົດຕິດຕາມຢູທູບຊ່ອງນີ້ເລີຍ ແລ້ວແອັດຈະມາແຈກເພັດ ແຈກເພັດຫ້າຄົນເທົ່ານັ້ນ. ແອັດຈະສຸ່ມເອົາວ່າໃຜຈະໄດ້ລາງວັນສຳລັບຫ້າຄົນນີ້. ຜົນອອກລາງວັນແມ່ນວັນທີ 10 ເນາະທຸກຄົນ. ເພື່ອບໍ່ໃຫ້ພາດ ສຳລັບຄົນທີ່ຍັງບໍ່ເຄີຍເຕີມເກມ ຫຼືວ່າຄົນເຄີຍເຕີມເກມແລ້ວ ກໍມີສິດລຸ້ນຮັບລາງວັນຄືກັນ. ກິດຈະກຳກະມີແຕ່ແອັດເວົ້າຫັ້ນແຫຼະ ມີແຕ່ກົດຕິດຕາມ ແລ້ວກະກົດໄລ້ຄລິບນີ້ໃຫ້ ແລ້ວກໍຄອມເມັ້ນໃສ່ຊື່ໂຕເອງ ພ້ອມໄອດີເກມຟຣີຟາຍໃສ່ດ້ານຫຼັງ. ໄອດີກໍຈະເປັນຕົວເລກເນາະທຸກຄົນ. ແລ້ວແອັດກໍຈະມາສຸ່ມເລືອກຜູ້ໂຊກດີທີ່ຈະໄດ້ຮັບລາງວັນນີ້ໄປ. ເກມດີໆ ເທັກນິກດີໆ ຫຼືວ່າຊ່ອງທາງດີໆແບບນີ້ຈະບໍ່ມີບ່ອຍເດີທຸກຄົນ. ກົດຕິດຕາມໄວ້ເລີຍ, ແອັດກໍຈະມາເຮັດຄລິບແບບມາແຈກແບບນີ້ຕະຫຼອດ ເພາະວ່າຊ່ວງນີ້ແອັດເອງໄດ້ຮັບເພັດຈາກເກມຟຣີຟາຍເນາະ, ເພິ່ນໃຫ້ໂຄສະນາມາ ແລ້ວກະຈະມາແຈກໃຫ້ທຸກຄົນທີ່ຍັງບໍ່ເຄີຍເຕີມ ຫຼືວ່າຄົນທີ່ເຄີຍເຕີມແລ້ວ ມາແຈກໃຫ້ແຟນໆຂອງເກມຟຣີຟາຍສາຍຟຣີ. ຫຼືວ່າຄົນທີ່ຢາກເຕີມເກມກັບທາງເຮົາກໍສາມາດທັກມາ ຫຼືວ່າອິນບັອກມາກໍໄດ້ເນາະທຸກຄົນ. ດຽວຈະປະເບີໄວ້ດ້ານລຸ່ມນີ້ເລີຍ, ດ້ານລຸ່ມໃຕ້ຄອມເມັ້ນນີ້ເລີຍ, ສາມາດທັກຫາໄດ້. ກິດຈະກຳທີ່ເກມຟຣີຟາຍໃຫ້ກໍຈະມີສ່ວນຫຼຸດຫຼາຍເປີເຊັນເນາະທຸກຄົນ, ສາມາດເຂົ້າໄປເບິ່ງແລະກົດເລືອກເບິ່ງໄດ້ເລີຍ. ອັນນີ້ຄືສ່ວນຂອງແອັດເອງເນາະ, ກໍຈະໄດ້ 30 ເປີເຊັນທີ່ໄດ້ສ່ວນຫຼຸດຈາກການເຕີມເກມຟຣີຟາຍ. ຢ່າລືມເນາະທຸກຄົນ, ເພັດທີ່ແອັດຈະແຈກນັ້ນແມ່ນ 33 ເພັດເນາະທຸກຄົນ ຕໍ່ຄົນໜຶ່ງ, 33 ເພັດຕໍ່ຄົນໜຶ່ງ. ສະນັ້ນກໍຈະ ໂອ້ ກໍຈະຫຼາຍເຕີບຢູ່ເນາະທຸກຄົນ. ບໍ່ຮູ້ວ່າໃຜຈະເປັນຜູ້ໂຊກດີ, ມີແຕ່ກົດຕິດຕາມ ແລະ ກົດໄລ້ໄວ້ໃຫ້ເລີຍເນາະທຸກຄົນ. ໂອກາດດີໆບໍ່ໄດ້ມີມາແບບນີ້, ໃຜຈະເປັນຜູ້ໂຊກດີ? ແລະ ຕໍ່ໆໄປແອັດກໍຈະມາເຮັດຄລິບແບບປະມານນີ້ແຫຼະ, ມາແຈກໂຄດ ຫຼືວ່າໄອດີເກມ, ໂຄດຮັບລາງວັນ, ໂຄດຮັບເພັດ, ໂຄດຮັບເງິນ ປະມານນີ້ທຸກຄົນ. ຄລິບ ແລະ ກໍຈະເຮັດສັບໆກັນໄປເນາະ, ຈະມີພວກເກມ ແລ້ວກໍມາສອນພວກວິທີເຕີມເງິນ ປະມານນີ້ ແລ້ວກໍຈະເຮັດລົງຢູ່ໃນຊັອດນຳເນາະທຸກຄົນ, ຊັອດເດັດໆກ່ຽວກັບຟຣີຟາຍ. ຢ່າລືມນະທຸກຄົນ, ກະຕິກາກໍງ່າຍໆ, ກໍມີພຽງແຕ່ກົດໄລ້ ແລ້ວກໍກົດຕິດຕາມຢູທູບຊ່ອງນີ້ ແລ້ວກໍຄອມເມັ້ນ ແລ້ວກໍໃສ່ຊື່ໂຕເອງ ແລ້ວກໍໃສ່ໄອດີຕາມນຳຫຼັງ.